ດີພີ່ນ້ອງເນາະ ມື້ນີ້ອອກມາເລາະທົ່ງເລາະປ່າໜ້ອຍໜຶ່ງເນາະ. ຢູ່ເຮືອນຫຼາຍມັນໝົດມັດເນາະ ພາເລາະເກັບໝາກບົກເນາະ ຫຼືວ່າໝາກກະບົກບໍ ໝາກບົກ ພາສາໄທເຂົາເອີ້ນໝາກຫຍັງແຫຼະ ກະບົກບໍ ທາງລາວເອີ້ນໝາກບົກນີ້ເນາະ ທີ່ງົວມັນກິນໝາກສຸກແລ້ວມັນ ຂ້ຽວເອື້ອງ ແລ້ວມັນຄາຍອອກເນາະ ເຕັມທີ່ເນາະ ນີ້ເນາະ ເຕັມທີ່ຢູ່ ເກັບມາຜ່າເນາະ ຫຼາຍເນາະ ເຂົາເຈົ້າບໍ່ກິນປານໃດບໍແທ້ ເນາະ ບັນຍາກາດທົ່ງ ສະໜາມກອບເກົ່າເຂົາເຈົ້າເນາະ ມັນຮ້າງແລ້ວດຽວນີ້ ເຂົາມາລ້ຽງຄວາຍລ້ຽງງົວແທ້ເນາະ. ໂອ້ ພີ້ໝາກບົກ ໂອ້ ພີ້ ເຕັມທີ່ເລີຍ ງົວມັນຂ້ຽວເອື້ອງແລ້ວມັນຄາຍອອກເນາະ. ກະບົກ ໂອ້ ມົດແດງ ອາກາດຍາມແລງເນາະ. ໂອ້ ຫຼາຍ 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 ຫຼາຍ. ນີ້ມົດ ເອົາເມືອແລ້ວກໍຜ່າເນາະ ຜ່າກິນເລີຍກໍແຊບຄືກັນເນາະ. ຢູ່ບາງຄົນເຂົາເຈົ້າຜ່າແລ້ວເຂົາເຈົ້າ ອັນນັ້ນ ເອົາໄປຂົ້ວ ແຊບອີກແບບໜຶ່ງ. ໂອ້ ເອົາຖົງຢາງມາ. ໂອ້ ຫຼາຍ ຫຼາຍ ນີ້ ໝາກກະບົກ ໝາກກະບົກ. ເຕັມເລີຍ. ໂອ້ ແມ່ຄວາຍເຂົາຈະມາ ເປັນຕານອນນ້ຳເນາະ. ບັນຍາກາດທົ່ງໄຮ່ທົ່ງນາ ແຕ່ເປັນ ຕົວນີ້ເປັນເດີ່ນປ່າ ເປັນສະໜາມກອບເກົ່າເນາະ ມັນຮ້າງເລີຍ. ດຽວຊິພາຂີ່ລົດເລາະເບິ່ງຈັກໜ້ອຍເນາະ. ໂອ້ ມີໜອງນ້ຳເນາະ ບໍລະເວນມາລອງຊິດແທ້ນີ້. ແຖວນີ້ກໍຊິມີແຕ່ເຂົາເຈົ້າມາລ້ຽງງົວເນາະ. ບັນຍາກາດບ້ານນາ ບ້ານນາ. ໂອ້ ງົວເຂົາເຈົ້າເນາະ ບໍ່ແມ່ນງົວເຮົາເດີ ງົວເຂົາເຈົ້ານະ. ເປັນສະເພາະເຂົາເຈົ້າມາລ້ຽງງົວ. ໝາກກະບົກເນາະ. ໂອ້ຍ ມີຮອຍພາແລ້ວຢູ່ນີ້ເນາະ. ເຂົາເຈົ້າມາລ້ຽງງົວລ້ຽງຫຍັງ ເຂົາເຈົ້າເກັບພານຳ. ຕົວໃໝ່ກໍມີນະ. ໂອ້ ກະບົກ ພຸ້ນເນາະ ງົວ. ໂອ້ ເນາະ ມີໜອງຢູ່ນີ້. ໂອ້ ຈະມີປາຄໍ່. ດຽວຄລິບນີ້ຊິຂໍລາທ່ານຜູ້ຊົມໄປກ່ອນເນາະ. ດຽວຄລິບໜ້າພໍ້ກັນໃໝ່ ຊິລອງແກງເບັດຢູ່ໜອງກ່ອນຈັກສອງສາມບາດສາມຄຳເນາະ. ບາຍບາຍ.